ສະບາຍດີທຸກຄົນ ມາພົບກັນອີກກັບຊ່ອງບ່າວລາວ USA ການຮຽນພາສາອັງກິດເນາະ. ມື້ນີ້ເຮົາກໍມາຮຽນຕໍ່ກັບບົດຮຽນທີ່ຜ່ານມາ. ມື້ນີ້ບົດຮຽນທີ 50 ເນາະ ຮຽນ pronoun pronoun ຫຼືວ່າຄຳແທນນາມ ຫຼືວ່າສັບພະນາມ ຄຳແທນນາມພາສາລາວ ພາສາອັງກິດວ່າ pronoun ເຮົາກໍຮຽນມາແລ້ວເນາະ. ກ່ອນຊິເຂົ້າບົດຮຽນກໍຕ້ອງເນາະ ຢາກຂໍເວົ້າໜ້ອຍໜຶ່ງເນາະ ເພາະວ່າຂ້າພະເຈົ້າກໍໄດ້ຕິດຕາມຂ່າວຢູ່ເນາະ ໃນ Facebook ທາງ YouTube ກໍໄດ້ເຫັນເນາະ ໄພນ້ຳຖ້ວມຢູ່ໃນປະເທດລາວ ທາງພາກໃຕ້ ຫຼືວ່າໃນທົ່ວປະເທດລາວແຫຼະ ໄພນ້ຳຖ້ວມ ແລ້ວກໍໃນປະເທດໄທແດ່ເນາະ. ເຮົາກໍບໍ່ມີຫຍັງເນາະ ຂໍສົ່ງກຳລັງແຮງໃຈໄປເຖິງພໍ່ແມ່ພີ່ນ້ອງທີ່ກຳລັງປະສົບໄພນ້ຳຖ້ວມໝົດທຸກຄົນ ທັງໃນປະເທດໄທ ແລະກໍໃນປະເທດລາວເນາະ. ຂໍອວຍພອນໃຫ້ທຸກທ່ານຈົ່ງຜ່ານພົ້ນກັບເນາະ ໄພພິບັດໃນຕອນນີ້ ໃນເທື່ອນີ້ ຂໍໃຫ້ຜ່ານພົ້ນໄປຢ່າງດ້ວຍດີເນາະ ດ້ວຍດີເນາະ. ການສູນເສຍສິ່ງຍິ່ງໃຫຍ່ເນາະ ທີ່ວ່າຍິ່ງໃຫຍ່ ແລ້ວກະມີແຕ່ການເວລາເທົ່ານັ້ນທີ່ຈະມາເຮັດໃຫ້ທຸກສິ່ງທຸກຢ່າງດີຂຶ້ນເນາະ. ເອົາເນາະ ກໍເທົ່ານັ້ນເນາະ ເຮົາກໍຂໍສົ່ງກຳລັງແຮງໃຈໄປຊ່ວຍ ຂໍໃຫ້ທຸກຄົນຈົ່ງຕະຫຼອດປອດໄພ ກັບມາສູ່ຊີວິດຕໍ່ໄປອີກເນາະ. ເອົາ ມາຮ້ອງເພງກ່ອນໜ້ອຍໜຶ່ງ ຢຽດເສັ້ນຢຽດສາຍກ່ອນຊິເຂົ້າພາສາອັງກິດໃນມື້ນີ້. ໂອຍເນາະ ໂອຍເນາະ ກະໂອຍເນາະ ໂອຍເນາະ. ພາສາອັງກິດຄືມາງ່າຍແທ້ນໍ. ໂອຍເນາະ ໂອຍເນາະ ກະໂອຍເນາະ ໂອຍເນາະ. ຢຽດເສັ້ນຢຽດສາຍໜ້ອຍໜຶ່ງ. ໂອເຄ ຢ້ຽມ. ມາເຂົ້າບົດຮຽນເລີຍເນາະ ເພື່ອບໍ່ເປັນການເສຍເວລາ. ບົດຮຽນຕໍ່ຈາກເທື່ອແລ້ວນີ້ ເທື່ອແລ້ວນີ້ເຮົາກໍຮຽນກ່ຽວກັບ pronouns pronouns ຫຼືວ່າຄຳແທນນາມ ເຮົາຮຽນມາສາມ pronoun ເຮົາຮຽນມາມີ I you we I ຂ້ອຍ you ເຈົ້າ we ພວກເຮົາ ເຮົາຮຽນມາແລ້ວເນາະ. ບັດນີ້ຊິຮຽນຕໍ່ ເພາະວ່າບົດຮຽນໂຕກ່ຽວກັບສັບພະນາມ ກ່ຽວກັບສັບພະນາມ ຫຼືວ່າຄຳແທນນາມນີ້ມັນຊິ ກັບ pronoun ນີ້ມັນຊິຍາວໜ້ອຍໜຶ່ງເນາະ ເຮົາກໍເລີຍມາແບ່ງເປັນ ເຮັດສາມບົດຮຽນເນາະ ສາມບົດຮຽນ. ອັນນີ້ບົດຮຽນທີສອງ. ຖ້າພີ່ນ້ອງໃຜທີ່ເບິ່ງມາແລ້ວທີ່ບໍ່ເຂົ້າໃຈ ກໍມາເບິ່ງບົດຮຽນນີ້ຕໍ່ ບາງທີຊິເຂົ້າໃຈຕື່ມເນາະ ເຂົ້າໃຈຕື່ມ. ເອົາ ກໍຊິໄປເຂົ້າເລື່ອງບົດຮຽນ 50 pronouns pronouns. ຄັນວ່າ pronoun ທຳມະດາເປັນຈຳນວນໜຶ່ງເນາະ ຕົວ s ມາໃສ່ເປັນຈຳນວນຫຼາຍ pronouns pronouns ຄຳແທນນາມຫຼາຍໆອັນ ຄຳແທນນາມຫຼາຍອັນ. ຄຳແທນນາມພາສາອັງກິດກໍຊິມາແບ່ງເປັນຫ້າຈຳພວກ ຄືເຮົາຮຽນມາເທື່ອແລ້ວເນາະ ຫ້າຈຳພວກ. ຈຳພວກທຳອິດ ມື້ນີ້ເຮົາຊິມາຮຽນ he ກັບ she. He ແມ່ນລາວຜູ້ຊາຍ he, she ແປວ່າລາວຜູ້ຍິງ. ພວກນີ້ຄັນໄປເຂົ້າໃນປະໂຫຍກພາສາອັງກິດ ເຂົາຊິເປັນ ເຂົາເອີ້ນວ່າ subject pronoun ຫຼືວ່າຄຳແທນນາມທີ່ວ່າເປັນອັນນັ້ນ ປະທານ subject ແປວ່າປະທານເນາະ ປະທານ. ຕົວ P ແປວ່າ pronoun ເນາະ ເຮົາບໍ່ຢາກຂຽນ pronoun pronoun ເຮົາກໍເລີຍມາຂຽນຕົວ P ຊື່ໆເນາະ P ແບບຄວາມໝາຍແປວ່າ pronouns ຫຼືວ່າຄຳແທນນາມ. ສ່ວນພວກນີ້ເປັນໃນປະໂຫຍກ he ຫຼືວ່າ she ນີ້ນະ ເຮົາໄປໃຊ້ໃນປະໂຫຍກພາສາອັງກິດ ເຂົາຊິສະແດງໂຕເປັນ subject pronoun ຫຼືວ່າເປັນປະທານຢູ່ໃນປະໂຫຍກ. Subject ຄວາມລາວແປວ່າປະທານ subject pronoun ຄຳແທນນາມ ຄຳແທນນາມທີ່ວ່າເປັນປະທານຢູ່ໃນປະໂຫຍກ he ຫຼືວ່າ she ເນາະ. ຈຳພວກທີສອງ ຄຳແທນນາມ he ມັນຊິເປັນ him he ນີ້ກາຍມາເປັນ him ຫຼືວ່າເປັນ object pronoun ແປວ່າຄຳແທນນາມທີ່ວ່າເປັນຕົວກຳໃນປະໂຫຍກ ພາສາລາວວ່າຕົວກຳ ຄຳແທນນາມຕົວກຳເປັນ him. Him ກໍລາວຜູ້ຊາຍຄືກັນ her ລາວຜູ້ຍິງຄືກັນ ແຕ່ວ່າອັນນີ້ຢູ່ໃນປະໂຫຍກມັນຊິສະແດງເປັນຕົວກຳ ໃນປະໂຫຍກເນາະ. ຄວາມໝາຍຄືກັນກັບຕົວນີ້ເນາະ he ລາວຜູ້ຊາຍ ອັນນີ້ him ລາວຜູ້ຊາຍຄືກັນ. ຕົວນີ້ his possessive adjective possessive adjective ແປວ່າ possessive ແປວ່າຄວາມເປັນເຈົ້າຂອງ ການເປັນເຈົ້າຂອງ adjective ແປວ່າຄຸນນະສັບ ຄຸນນະສັບ ຫຼືວ່າຄຳຂະຫຍາຍນາມ ຫຼືວ່າແປນຳກັນ ລວມໆກັນ ຊິວ່າເປັນພວກນີ້ນີ້ his ຫຼືວ່າ her ນີ້ ຄັນໄປໃຊ້ໃນປະໂຫຍກພາສາອັງກິດ ພວກນີ້ມາກາຍເປັນ ເຂົາເອີ້ນວ່າມາໃນຈຳພວກທີ່ວ່າ possessive adjective ຫຼືວ່າເປັນພວກທີ່ເປັນເຈົ້າຂອງ ທີ່ວ່າສະແດງຕົວຄ້າຍໆກັບເປັນຄຳຄຸນນະສັບເນາະ. His ເປັນຄວາມໝາຍວ່າຂອງລາວ ຂອງລາວຜູ້ຊາຍ her ຂອງລາວຜູ້ຍິງ. So ອັນນີ້ມັນເນາະ ມັນຊິມາໃຊ້ໃນປະໂຫຍກ ເຮົາຊິມາອະທິບາຍໃນຕົວຢ່າງໃຫ້ເບິ່ງ ຫຼັງຈາກເຮົາອະທິບາຍຕົວນີ້ແລ້ວເນາະ. Possessive adjective his ຫຼືວ່າ her ຂອງລາວຜູ້ຊາຍ her ຂອງລາວຜູ້ຍິງ his ຂອງລາວຜູ້ຊາຍ. ຕົວນີ້ possessive pronoun possessive pronoun his ກໍຂອງລາວຜູ້ຊາຍຄືກັນ ອັນນີ້ກໍວ່າ hers ຂອງລາວຜູ້ຊາຍ ຂອງລາວຜູ້ຍິງ ມີຕົວ s ມາໃສ່. ພວກນີ້ເຂົາເອີ້ນວ່າ possessive pronoun ຄືວ່າເຮົາ possessive ໝາຍຄວາມວ່າການເປັນເຈົ້າຂອງເນາະ possessive ແປວ່າການເປັນເຈົ້າຂອງ pronoun ເປັນຄຳແທນນາມ ຄຳແທນນາມທີ່ວ່າເປັນເຈົ້າຂອງ his ຂອງລາວຜູ້ຊາຍ hers ຂອງລາວຜູ້ຍິງ. ແຕ່ວ່າຕົວນີ້ກັບຕົວນີ້ຄວາມໝາຍຄືກັນ ແຕ່ວ່າຕອນໃຊ້ໃນປະໂຫຍກເຂົາຊິໃຊ້ຕ່າງກັນເນາະ. ເຮົາກໍຊິມາອະທິບາຍໃຫ້ຟັງໃນປະໂຫຍກໃນພວກນີ້ ເຂົາເອີ້ນວ່າພວກນີ້ວ່າເປັນ possessive pronouns ຕອນຢູ່ໃນປະໂຫຍກເນາະ ຫຼືວ່າການເປັນເຈົ້າຂອງທີ່ວ່າເປັນຄຳແທນນາມທີ່ເປັນເຈົ້າຂອງ ຄືເຂົາເວົ້າອັນນີ້ກໍຂອງລາວຜູ້ຊາຍ ອັນນີ້ຂອງລາວຜູ້ຊາຍຄືກັນ ຄວາມແຕກຕ່າງກັນຕອນໃຊ້ໃນປະໂຫຍກ ຄວາມໝາຍຄືກັນເນາະ ຄວາມໝາຍຄືກັນ. ຕົວສຸດທ້າຍ ພວກກຸ່ມສຸດທ້າຍນີ້ມັນເຂົາເອີ້ນວ່າ reflexive pronoun reflexive reflexive ແປວ່າການສະທ້ອນ reflexive pronoun pronoun ແປວ່າຄຳແທນນາມທີ່ວ່າສະທ້ອນກັບ. ສົມມຸດວ່າ his ຂອງລາວ ອັນນີ້ດ້ວຍຕົວລາວເອງ himself ດ້ວຍຕົວລາວເອງ ຜູ້ຊາຍເນາະ his ຂອງລາວຜູ້ຊາຍ himself ດ້ວຍຕົວລາວເອງ ຜູ້ຊາຍ ອັນນີ້ໃຊ້ນຳຜູ້ຊາຍ herself ກໍດ້ວຍຕົວລາວເອງ ແຕ່ວ່າໃຊ້ນຳຜູ້ຍິງ herself ນີ້ຜູ້ຊາຍ ນີ້ຜູ້ຍິງເນາະ. ເຮົາຊິມາອະທິບາຍໃນປະໂຫຍກ ມັນຊິໄດ້ແຈ້ງຂຶ້ນອີກໜ້ອຍໜຶ່ງເນາະ ຕອນເຮົາມາໃຊ້ໃນປະໂຫຍກ. ຄືເຮົາເວົ້າຄຳແທນນາມ ພວກນີ້ເຂົາເອີ້ນວ່າ pronouns ເຂົາເອີ້ນທົ່ວໄປເປັນຄຳວ່າ pronouns ແປວ່າຄຳແທນນາມ. ຄຳແທນນາມເປັນຫຍັງຄືໃຊ້ຄຳແທນນາມ? ເພາະເຮົາແບບ ຄືວ່າຍົກຕົວຢ່າງ ຈານເປັນ noun ແມ່ນບໍ່? ຄົນ ແມ່ນບໍ່? ຄຳນາມເຮົາກໍຮຽນມາແລ້ວ ຄຳນາມມັນມີຄົນ ສັດ ສິ່ງຂອງ ເອີ້ນວ່າຄຳນາມພວກນີ້. ຍົກຕົວຢ່າງ ຄືຈານ ລາວກໍເປັນຄົນຊື່ຈານ ຜູ້ຊາຍເນາະ ຈານ ຄົນຕ່າງຊາດຊື່ຈານນີ້ເປັນຄົນຜູ້ຊາຍ. John is a doctor. John is a doctor. ບັດນີ້ເຮົາຢາກຂຽນໄປຕື່ມວ່າຈານລາວເປັນເນາະ John is my neighbor ເນາະ John is my neighbor. Neighbor ແປວ່າເປັນເພື່ອນບ້ານ ຄົນເພື່ອນບ້ານ. John ນີ້ມັນ is ແມ່ນ neighbor neighbor ຂອງຂ້ອຍ ແປວ່າ my ຂອງຂ້ອຍ neighbor ເພື່ອນບ້ານເນາະ. He is John is my neighbor. ປະໂຫຍກຕໍ່ໄປ John is a very nice person. ເຮົາຊິມາແປຟັງ ຫຼັງຈາກເຮົາອ່ານ ເຮົາປ່ຽນກັນເນາະ. ມັນມີສີ່ປະໂຫຍກ ໜຶ່ງ ສອງ ສາມ ສີ່. John is 50 years old. ເຮົາຢາກອະທິບາຍວ່າ ເຮົາບໍ່ຢາກໃຊ້ຄຳວ່າຈານ ຈານ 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 ຈານຕະຫຼອດ. ເຮົາຕ້ອງເອົາຄຳແທນນາມມາປ່ຽນ ຄຳແທນນາມມາແທນນາມຄົນຊື່ຈານນີ້ແມ່ນຕົວໃດ? ກໍຕ້ອງເປັນ he he ແມ່ນບໍ່? He ຂຽນ ຕ້ອງເປັນ he ຈັ່ງຊີ້ຫັ້ນນະ ຍັງມີຄຳແທນນາມ he ເພາະວ່າລາວເປັນຜູ້ຊາຍ ຈານເນາະ he ເຮົາກໍເອົາ he ມາໃສ່ ເຮົາບໍ່ຢາກເວົ້າຈານ ຈານ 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 ຈານ. So ທຳອິດເຮົາວ່າ John is a doctor. ຈານລາວເປັນທ່ານໝໍ doctor ທ່ານໝໍ ຈານນະເປັນທ່ານໝໍ. He ເຮົາເລີຍ ເຮົາ he he is my neighbor. ລາວ ຈານນີ້ລາວ ລາວຜູ້ຊາຍເນາະ ມາແທນຄຳວ່າຈານ. ລາວຫັ້ນເປັນເພື່ອນບ້ານຂ້ອຍ. He is my neighbor. He is my neighbor. Neighbor ເປັນເພື່ອນບ້ານ. Is ແມ່ນເປັນ my ແມ່ນຂອງຂ້ອຍ. ລາວເປັນເພື່ອນບ້ານຂອງຂ້ອຍ. ແລ້ວບັດນີ້ເຮົາຢາກເວົ້າຈານນີ້ ເຮົາກໍເອົາ he ມາໃສ່ນີ້ ຄຳແທນນາມ ເພາະວ່າ he ມັນມາແທນຄຳວ່າຈານ ເຂົາຈຶ່ງວ່າຄຳແທນນາມເນາະ. ຈານນີ້ເປັນຄຳນາມເນາະ. John is ເນາະ he is a very nice person. He is a very nice person. ເພິ່ນ person ນີ້ເປັນຄົນເນາະ ຄົນ ແປວ່າ he ວ່າລາວຜູ້ຊາຍເປັນຈານເນາະ he ໝາຍເຖິງຈານເນາະ. He is a very nice person. ລາວເປັນຄົນທີ່ວ່າດີຄົນໜຶ່ງເນາະ nice, a very nice person ແປວ່າຄົນດີຄົນໜຶ່ງເນາະ. He is a very nice person. ລາວເປັນຄົນດີຄົນໜຶ່ງ. ອັນນີ້ປະໂຫຍກສຸດທ້າຍ ເຮົາກໍບໍ່ຢາກເວົ້າຈານນີ້ ເຮົາກໍເອົາ he ມາໃສ່ນີ້ he ມາແທນຈານ. He is 50 years old. He is 50 years old. ແປວ່າລາວອາຍຸ 50 ປີ. He is ລາວແມ່ນ 50 years old ອາຍຸ 50 ປີ. 50 50 years old ຫຼື ລາວອາຍຸ 50 ປີເນາະ. ບັດນີ້ເຮົາມາອ່ານອີກເທື່ອໜຶ່ງ. John is a doctor. ເຮົາຊິຂຽນເລື່ອງຈານເນາະ ເລື່ອງຄົນຊື່ຈານ. ເຮົາບໍ່ຢາກເວົ້າຈານ ຈານ ເຮົາກໍ John is a doctor. ຈານເປັນທ່ານໝໍ. He is my neighbor. ລາວເປັນເພື່ອນບ້ານຂ້ອຍເນາະ. He is my neighbor. Neighbor ເປັນເພື່ອນບ້ານ my ຂອງຂ້ອຍເນາະ. He is my neighbor. ລາວເປັນເພື່ອນບ້ານຂ້ອຍ. He is a very nice person. He is a very nice person. ລາວເປັນຄົນທີ່ວ່າດີເນາະ. He ໝາຍເຖິງຈານເນາະ. And then he is 50 years old. He is 50 years old. ລາວອາຍຸ 50 ປີເນາະ. ລາວອາຍຸໄດ້ 50 ປີ. ບັດນີ້ເຮົາຊິມາອະທິບາຍຕໍ່ເນາະ ອະທິບາຍຕໍ່ ອະທິບາຍຕໍ່ ປະໂຫຍກທຳອິດ ປະໂຫຍກທຳອິດ. He wrote the book by himself. He wrote the book by himself. He ກໍມາຈາກຕົວນີ້ ມັນເປັນປະທານໃນປະໂຫຍກເນາະ ທີ່ມາຈາກນີ້ ເຂົາເອີ້ນວ່າປະທານ ຄຳແທນນາມທີ່ວ່າເປັນປະທານໃນປະໂຫຍກ. ສົມມຸດວ່າຕອນນີ້ມັນເປັນປະທານ ນີ້ກໍເປັນປະທານຄືກັນ ນີ້ກໍເປັນປະທານຄືກັນ ຕົວນີ້ກໍເປັນປະທານຄືກັນ. He wrote the book by himself. So he ແປວ່າລາວຜູ້ຊາຍ wrote ໄດ້ຂຽນ wrote ໄດ້ຂຽນ the book ຂຽນປຶ້ມ by ວ່າໂດຍ ຫຼືວ່າໂດຍລາວເອງ ໄດ້ຕົວລາວເອງເນາະ. Himself, himself ເຮົາເອົາຕົວ reflexive pronoun ມາໃສ່ ຫຼືຄຳແທນນາມທີ່ວ່າສະທ້ອນກັບເນາະ. ແປເບິດປະໂຫຍກວ່າ He wrote the book by himself. He wrote the book by himself. ລາວຜູ້ຊາຍຄົນນັ້ນໄດ້ຂຽນປຶ້ມດ້ວຍຕົວລາວເອງ ດ້ວຍຕົວລາວເອງ himself ຕົວລາວເອງເນາະ. ເຮົາກໍ so ເຮົານຳວິທີໃຊ້ເຮົາ ແຕ່ລະ pronoun ຫຼືວ່າແຕ່ລະຄຳແທນນາມ ແຕ່ລະຄຳແທນນາມມາໃຊ້ໃນປະໂຫຍກ ມັນໃຊ້ຈັ່ງຊີ້ເນາະ. ຕົວນີ້ເຮົາຕ້ອງໄດ້ຈື່ເອົາ ຕ້ອງໄດ້ຈື່ເນາະ ຕ້ອງໄດ້ຈື່. ບັດນີ້ ຄັນເຮົາເອົາ she ມາແທນ ເຮົາກໍເອົາ she ມາໃສ່ນີ້. She wrote the book by ຕົວນີ້ herself, herself ລາວຜູ້ຍິງ ດ້ວຍຕົວລາວເອງເນາະ. She ລາວຜູ້ຍິງ wrote the book ລາວຜູ້ຍິງໄດ້ຂຽນປຶ້ມດ້ວຍໂຕລາວເອງ herself ເນາະ. She wrote the book by herself. She wrote the book by herself. She ອ່ານ she wrote ໄດ້ຂຽນ the book ປຶ້ມ by ໂດຍຕົວລາວເອງ herself, herself ເນາະ. So herself ມາຈາກ reflexive pronoun ຕອນນີ້ she ຕົວນີ້ເປັນປະທານເນາະ ປະທານໃນປະໂຫຍກ. ປະໂຫຍກທີສອງ I like to read his book, his book. I like to read his book. ຂ້ອຍມັກອ່ານປຶ້ມຂອງລາວ. ຕົວນີ້ຄວາມເປັນເຈົ້າຂອງເນາະ ເອີ້ນວ່າ possessive adjective ຄວາມເປັນເຈົ້າຂອງ ວ່າປຶ້ມຂອງໃຜ ປຶ້ມເປັນຂອງລາວ ຂອງລາວຜູ້ຊາຍ his, his. I like to read his book. ຈຶ່ງເຂົາເອີ້ນຫຍັງວ່າ ຕົວນີ້ມັນເປັນຈຳພວກທີ່ວ່າຄ້າຍໆຄືຈັ່ງຄຳຄຸນນະສັບ ຫຼືຄຳຂະຫຍາຍນາມ ແຕ່ວ່າສະແດງຕົວເປັນເຈົ້າຂອງເນາະ ເປັນເຈົ້າຂອງຄຳແທນນາມຕົວນີ້. His ຂອງລາວ ຂອງລາວຜູ້ຊາຍ his, his book ປຶ້ມຂອງລາວ. ຄື ຂ້າພະເຈົ້າອະທິບາຍມາໃນບົດຮຽນທີ່ຜ່ານມາ. ຄຳແທນນາມຕົວນີ້ມັນຢາກສະແດງໂຕຄ້າຍໆຄືກັບຄຳຄຸນນະສັບ ຫຼື ຄຳຂະຫຍາຍນາມເນາະ ເພາະມັນມາສະແດງໂຕວ່າເປັນປຶ້ມຂອງໃຜ. ປຶ້ມນີ້ເປັນຂອງໃຜ? ເປັນຂອງລາວຜູ້ຊາຍ his his. ຄັນຊິວ່າຂອງລາວຜູ້ຍິງກໍວ່າ her her. ແຕ່ວ່າພວກນີ້ມາຈາກ possessive adjective ຕົວນີ້ມັນສະແດງໂຕເປັນ possessive adjective. ໃຫ້ເຮົາຮູ້ຈັກວ່າຕົວນີ້ກັບຕົວນີ້ມັນຕ່າງກັນແນວໃດເນາະ. ຕົວນີ້ມັນຊິມາໃຊ້ຕົວນີ້ສຸດທ້າຍ ຕົວນີ້ມັນຢູ່ໃນສຸດທ້າຍຂອງປະໂຫຍກ ກໍແປວ່າຂອງລາວຄືກັນ ແຕ່ວ່າຕົວນີ້ມັນຊິຢູ່ໃນສຸດທ້າຍຂອງປະໂຫຍກ ມັນຊິບໍ່ຢູ່ຕໍ່ໜ້າຄຳນາມເນາະ. ແຕ່ວ່າຕົວນີ້ຢູ່ໜ້າຄຳນາມ his book ເນາະ his book ຫຼືວ່າ her book. ໃຫ້ເຮົາຮູ້ຈັກ ໃຫ້ຮູ້ວ່າຕ່າງກັນຫັ້ນນະ ຢາກຮູ້ວ່າຕ່າງກັນ ຕົວນີ້ເປັນ possessive pronoun ຫຼືວ່າ possessive adjective. ເຮົາກໍເບິ່ງໃນປະໂຫຍກ ຖ້າມັນຢູ່ຕໍ່ໜ້າຄຳນາມຈັ່ງຊີ້ ມັນກໍຕ້ອງມາຈາກນີ້ ເປັນ his ຫຼືວ່າເປັນ possessive adjective. ຄັນມັນມາທາງຫຼັງປະໂຫຍກຈັ່ງຊີ້ ມັນຊິມາຈາກພວກນີ້ ເອີ້ນວ່າ possessive pronoun. ຄຳເປັນເຈົ້າຂອງຖືວ່າເປັນຄຳແທນນາມ ຖືເປັນເຈົ້າຂອງ ແຕ່ວ່າໃຊ້ໃນປະໂຫຍກ ສ່ວນຫຼາຍມັນຊິມາສຸດທ້າຍປະໂຫຍກຈັ່ງຊີ້ເນາະ ຊິມາອະທິບາຍໃຫ້ຟັງໃນປະໂຫຍກຕໍ່ໄປເນາະ. ອັນນີ້ເປັນຄວາມແຕກຕ່າງກັນລະຫວ່າງຕົວນີ້ກັບຕົວນີ້ເນາະ ບາງຄົນຈະບໍ່ເຂົ້າໃຈ ຄວາມແຕກຕ່າງກັນລະຫວ່າງ possessive adjective ກັບ possessive pronoun ຄືວ່າ his ກັບ his ອັນນີ້ມັນຊິຮູ້ຈັກ ມັນຄືກັນບໍ່ his ກັບ his. ເຮົາມາເບິ່ງໃນການໃຊ້ໃນປະໂຫຍກເນາະ ຖ້າມັນວ່າ his book ຫຼືວ່າ her book ມັນຕ້ອງມາຈາກພວກນີ້ ເພາະວ່າຕົວນີ້ມັນເປັນ adjective possessive ຄືວ່າ adjective ມັນຕ້ອງມາກ່ອນຄຳນາມ ຄຳນາມຕົວນີ້ເປັນ book ຄຳນາມຕົວນີ້ book ເນາະ book ຕົວນີ້ເປັນ possessive adjective ເພາະວ່າມັນຂະຫຍາຍຄຳວ່າເປັນປຶ້ມຂອງໃຜເນາະ ຂອງລາວຜູ້ຊາຍ ອັນນີ້ເປັນ her ຂອງລາວຜູ້ຍິງເນາະ ມາຈາກພວກນີ້. ປະໂຫຍກທີສາມ I will talk to him. I will talk to him. Him ຕົວນີ້ມັນຕ້ອງມາຈາກຕົວນີ້ ເພາະວ່າຕົວນີ້ສະແດງເປັນຕົວກຳ ໃນປະໂຫຍກຕົວນີ້ ອັນນີ້ເປັນຕົວກຳເນາະ ອັນນີ້ປະທານ ອັນນີ້ກິລິຍາ ອັນນີ້ກໍກິລິຍາ ກິລິຍາຊ່ວຍເນາະ. ອໍ ອັນນີ້ມັນກິລິຍາຊ່ວຍ I will talk to him. ອັນນີ້ກິລິຍາກັນ ອັນນີ້ກໍກິລິຍາ ອັນນີ້ຂ້ອຍຈະເວົ້າກັບລາວ him ແປວ່າລາວເນາະ ລາວ. ຄັນເຮົາວ່າ I will talk to he ບໍ່ຖືກ he he ເປັນປະທານ ປະທານມາຢູ່ສຸດທ້າຍຈັ່ງຊີ້ບໍ່ໄດ້ເນາະ ປະທານມັນຕ້ອງຢູ່ທາງໜ້າ. I will talk to him ຖືກເນາະ ຂ້ອຍຈະເວົ້າ ຂ້ອຍຈະລົມ talk ກັບລາວ I will ເນາະ I will talk to him ຂ້ອຍຈະລົມກັບລາວ him ຖືກ him ມັນມາຈາກຕົວນີ້ ເປັນກຳ ປະທານຖືວ່າເປັນຕົວກຳເນາະ ປະທານ him ຕົວກຳ. ຄັນວ່າ I will talk to he ບໍ່ຖືກເນາະ I will talk to he ບໍ່ຖືກ ເພາະ he ມັນເປັນປະທານ ຕ້ອງເອົາຕົວກຳມາໃສ່ຕົວນີ້ເນາະ ເຂົ້າໃຈ. ອັນນັ້ນ ຖ້າເປັນຜູ້ຍິງເຮົາກໍເອົາ her ມາໃສ່ເນາະ I will talk to her her ກໍມາຈາກຕົວນີ້ເນາະ ທີ່ພີ່ນ້ອງ ເພາະວ່າ her ຕົວນີ້ກັບ her ຕົວນີ້ມັນບໍ່ໄດ້ແປບໍ່ຄືກັນເດ້ ຕົວນີ້ຂອງລາວຜູ້ຍິງ ອັນນີ້ຜູ້ຍິງຊື່ໆ ລາວຜູ້ຍິງຊື່ໆ ອັນນີ້ເປັນຂອງລາວຜູ້ຍິງເນາະ ເພາະວ່າມັນເປັນ possessive ເປັນຄວາມເປັນເຈົ້າຂອງ ອັນນີ້ຄວາມເປັນເຈົ້າຂອງຄືກັນ ບັດ her ຕົວນີ້ຄວາມເປັນເຈົ້າຂອງ ເຮົາຮູ້ຕ່າງກັນ ເພາະວ່າມີຕົວ s ມາໃສ່ s ມາໃສ່ ບັດຕົວນີ້ຄືກັນເນາະ ຄືກັນ. ອີກເທື່ອໜຶ່ງເນາະ ປະໂຫຍກທີສາມ I will talk to him him ມາຈາກ ໃນປະໂຫຍກຕົວນີ້ him ລາວຜູ້ຊາຍ ສະແດງເປັນຕົວກຳໃນປະໂຫຍກ ຄຳແທນນາມທີ່ວ່າເປັນຕົວກຳ object pronoun I will talk to him ເນາະ ຫຼືວ່າ I will talk to her ຂ້ອຍຊິເວົ້າກັບລາວຜູ້ຊາຍ ຫຼືວ່າຂ້ອຍຊິເວົ້າກັບລາວຜູ້ຍິງ. ຖ້າເອົາ he ມາໃສ່ບໍ່ຖືກ ເອົາ he ມາໃສ່ບໍ່ຖືກ ຫຼືວ່າເອົາ she ມາໃສ່ກໍບໍ່ຖືກເນາະ ບໍ່ຖືກ. ປະໂຫຍກສຸດທ້າຍ The book is his. The book is his ເນາະ his ມັນມາຈາກຕົວນີ້ ຄວາມໝາຍວ່າປຶ້ມຫັ້ນເປັນຂອງລາວ. The book is his ປຶ້ມເນາະ the book ມັນປຶ້ມ is ແມ່ນຂອງລາວ ຂອງລາວຜູ້ຊາຍ his ມາຈາກຕົວນີ້. ເປັນຫຍັງຄຳວ່າມັນມາຈາກຕົວນີ້? ເຮົາເບິ່ງໃນປະໂຫຍກ ມັນຢູ່ໃນສຸດທ້າຍຂອງປະໂຫຍກ ມັນບໍ່ມີຄຳນາມມາຕໍ່ອີກ ບໍ່ຄືຕົວນີ້ເນາະ his books ຕົວນີ້ his book ຕົວນີ້ມັນມາຈາກຕົວນີ້ ເພາະວ່າ ຕົວນີ້ມັນເປັນສະແດງຄ້າຍຄືຫຍັງ ຄຳຂະຫຍາຍນາມ ມາຂະຫຍາຍຄຳວ່າ book ປຶ້ມຂອງໃຜ. ອັນນີ້ກໍຄືກັນວ່າ ອັນນີ້ປຶ້ມຂອງລາວຜູ້ຊາຍຄືກັນ ແຕ່ວ່າຕົວນີ້ມັນມາຈາກຕົວນີ້ ເພາະວ່າຕົວນີ້ມັນເປັນ ຕົວນີ້ມັນບໍ່ໄດ້ເປັນ possessive adjective ແຕ່ມັນເປັນ possessive pronoun ເນາະ. ຄັນມັນເປັນ possessive adjective ມັນຕ້ອງມີຄຳນາມມາໃນນີ້ອີກເນາະ. The book is his. The book is his. ວ່າປຶ້ມຫັ້ນເປັນຂອງລາວຜູ້ຊາຍ. ຄັນຂອງຜູ້ຍິງລາວກໍວ່າ The book is hers. Hers ມາຈາກຕົວນີ້ The book is hers. So ເຮົາຊິເບິ່ງຕ່າງເທົ່າໃດ ເຮົາຕ້ອງເບິ່ງໃນປະໂຫຍກ ເບິ່ງໃນປະໂຫຍກເນາະ ເຮົາຈະຮູ້ວ່າຕົວນີ້ມັນຈະມາຈາກໝ່ອງໃດຫັ້ນນະເນາະ. ເພາະວ່າ her ກັບ his ຕົວນີ້ມັນຈະຄ້າຍໆຄືກັນ. ຍົກຕົວຢ່າງ ຕົວນີ້ເປັນຂອງລາວຜູ້ຊາຍ ອັນນີ້ຂອງລາວຜູ້ຍິງ ອັນນີ້ຂອງລາວຜູ້ຊາຍ ຂອງລາວຜູ້ຍິງ. ແຕ່ວ່າຕົວນີ້ໃນປະໂຫຍກສ່ວນຫຼາຍຊິມາສຸດທ້າຍແບບນີ້ ມັນຢູ່ໃນສຸດທ້າຍປະໂຫຍກຈັ່ງຊີ້ ແລ້ວບໍ່ມີຄຳນາມມາຕໍ່ອີກເນາະ. ກໍຄືຕົວນີ້ຄຳນາມມາຕໍ່ his book ຫຼືວ່າ her book. ຕົວນີ້ມັນສຸດໂລດເນາະ The book is his ປຶ້ມເປັນຂອງລາວຜູ້ຊາຍ ຫຼືວ່າ The book is hers. Hers ຕົວນີ້ເຮົາເຫັນຕ່າງກັນແລ້ວເນາະ ເພາະມັນຂຽນວ່າ hers ມີຕົວ s. ອັນນີ້ປຶ້ມຫັ້ນເປັນຂອງລາວຜູ້ຍິງ ປຶ້ມເປັນຂອງລາວຜູ້ຍິງເນາະ. ອັນນັ້ນກໍແມ່ນວ່າບົດຮຽນກ່ຽວກັບຄຳແທນນາມ ຫຼືວ່າ pronouns. ບົດຮຽນມື້ນີ້ເຮົາຮູ້ຈັກກັບພວກ he, him, his, his, himself. ໃນ subject pronoun ຄຳແທນນາມທີ່ວ່າເປັນປະທານ he ບັດມາຍາມເປັນ object ມັນເປັນ him ແປວ່າລາວຜູ້ຊາຍຄືກັນ. ອັນນີ້ his ຂອງລາວຜູ້ຊາຍ ອັນນີ້ his ກໍຂອງລາວຜູ້ຊາຍ ແຕ່ຄວາມແຕກຕ່າງກັນໃນການໃຊ້ໃນປະໂຫຍກເນາະ. ອັນນີ້ເປັນ possessive adjective ມາໃຊ້ໃນຕົວນີ້ ແລ້ວນີ້ possessive pronoun ມາໃຊ້ຈັ່ງຊີ້ໃນສຸດທ້າຍຂອງປະໂຫຍກ ແຕ່ວ່າຄວາມໝາຍຄືກັນ ຂອງລາວຜູ້ຊາຍ ຂອງລາວຜູ້ຊາຍ. ອັນນີ້ດ້ວຍຕົວລາວເອງ himself ເປັນ reflexive pronoun ຄຳແທນນາມທີ່ວ່າສະທ້ອນກັບເນາະ ແປວ່າດ້ວຍຕົວລາວເອງ ຜູ້ຊາຍໃຊ້ຜູ້ຊາຍ ອັນນີ້ດ້ວຍຕົວລາວເອງໃຊ້ກັບຜູ້ຍິງເນາະ ໃຊ້ກັບຜູ້ຍິງ. ຫວັງວ່າຊິໃຫ້ຄວາມເຂົ້າໃຈຂຶ້ນຕື່ມອີກເນາະ ໃນບົດຮຽນຕົວນີ້ ເພາະວ່າບົດຮຽນທີ່ຜ່ານມາເຮົາກໍຮຽນມາແລ້ວ ຮຽນກ່ຽວກັບ I, you, we ເປັນປະທານ ຫຼືວ່າເປັນຄຳແທນນາມທີ່ເຮົາຮຽນມາ. ມື້ນີ້ເຮົາມາຮຽນກ່ຽວກັບ he, she. He ລາວຜູ້ຊາຍ she ລາວຜູ້ຍິງ ໃຊ້ກັບລາວຜູ້ຍິງ. ບົດຮຽນຕໍ່ໄປເຮົາຊິມາຮຽນອີກສຸດທ້າຍກ່ຽວກັບ pronoun ອີກ ຄຳແທນນາມ ການໃຊ້ it ກັບ they. It ແປວ່າມັນ ໃຊ້ຕົວໜຶ່ງມັນເນາະ it. ຍົກຕົວຢ່າງນົກ ຕົວນົກ ເຂົາວ່າ it ຫຼືວ່າ car ລົດ ເຂົາເອີ້ນວ່າມັນ it ຄືກັນ. Car ແປວ່າລົດເນາະ. ເຮົາຊິມາສອນໃນບົດຮຽນຕໍ່ໄປ. They ແປວ່າພວກເຂົາເຈົ້າ ພວກເຂົາເຈົ້າ. ເອົາ ມື້ນີ້ກໍເທົ່ານີ້ເນາະ ມື້ໜ້າກໍພໍ້ກັນໃໝ່. ບົດຮຽນນີ້ກໍຍາວເຕີບລະ 20 ກວ່ານາທີເນາະ. ມື້ໜ້າມາພໍ້ກັນໃໝ່. ມີຄຳຖາມຫຍັງ ຂຽນລົງໄປໃນ comment ຢູ່ໃນ YouTube ຫຼືວ່າ Facebook ເຮົາຊິມາຕອບໃຫ້ເນາະ. ເອົາ ຂອບໃຈ ມື້ໜ້າພໍ້ກັນໃໝ່. ສະບາຍດີ.